ຕົວໃຫຍ່ບໍ່ນີ້? ໂຕໃຫຍ່ໆ ທຸກຄົນ. ເຈ້ອ້ວນຈັດໃຫ້ມື້ນີ້. ອໍ ເບິ່ງດູອ້ວນ ຈັບເບິ່ງດູ. ຊິຕຳຫຍັງອັນນີ້ນະ? ຕຳເຂົ້າປຸ້ນ ຕຳເຂົ້າປຸ້ນ. ໂອ້ ສີມືອີ່ແມ່ເອງເລີຍເນາະ. ຍົກມື ຍົກມືຂຶ້ນ. ໂອເຄ ກຳລັງທຸກຄົນ ມາເດີ ມາເດີ. ກາບສະບາຍດີທຸກຄົນ ພີ່ນ້ອງປ້ອງປາຍສູ່ຄູ່ສູ່ຄົນ. ມື້ນີ້ບ່າວຢູຊິພາທຸກຄົນໄປກິນເຂົ້າຢູ່ໄຮ່ຢູ່ນາທຸກຄົນ. ຖືວ່າຕອນນີ້ເຮົາມາຮອດຈຸດໝາຍປາຍທາງ ກໍຄືບ້ານນາວາງທຸກຄົນ. ນີ້ເປັນບ້ານນາວາງ ບ້ານນາວາງນ້ອຍ ບ້ານສາບ້ານລືໄດ໋ທຸກຄົນ. ບ້ານ ໂອ້ ອຸດົມສົມບູນບ້ານເພິ່ນນີ້ ຖືວ່າຫາກະແລ້ວກ່ຽວເຂົ້າກ່ຽວນ້ຳໃໝ່ໆເລີຍນີ້. ຖືວ່າບ້ານເພິ່ນນີ້ເອົາລົດກ່ຽວເດ້. ຄືບ້ານຂ້ອຍນີ້ຍັງໃຊ້ມື ແລ້ວກະຈັກຕັດຫຍ້າທຳມະດາ. ຖືວ່າຕອນນີ້ເຮົາຊິໄປພຸ້ນແຫຼະທຸກຄົນ ຢູ່ຖຽງນາພຸ້ນແຫຼະ ເຫັນບໍ່? ຂ້ອຍຍ່າງນຳຫຼັງໝູ່ ເອົາຖືເຄື່ອງໄປນຳຫຼັງແດ່. ເອົາ ທຸກຄົນ ຊິພາທຸກຄົນໄປພຸ້ນແຫຼະ ຖຽງນາ ໄປເບິ່ງປາວ່າມັນຊິໄດ້ໜ້ອຍໄດ້ຫຼາຍສ່ຳໃດປີນີ້. ອັນນີ້ກໍຊິແມ່ນເສັ້ນທາງເຮົາທຸກຄົນ ທີ່ເຮົາຊິໄປ ໄປພຸ້ນແຫຼະ ຖຽງນາ. ນີ້ໜ້າຈະເປັນນ້ຳທີ່ເຂົາເຈົ້າດູດຈາກໜອງພຸ້ນລະມາ ໃຫ້ມັນເປັ່ງມາທາງພີ້ທຸກຄົນ. ເຮົາຊິໄດ້ຂ້າມໄປທຸກຄົນ ຂົວໄມ້ລຳດຽວ. ໂອ້ ປາ ທຸກຄົນເຫັນບໍ່? ຖືວ່າຫຼາຍ ປາຫຼາຍ ອຸດົມສົມບູນອີ່ຫຼີ. ຖືວ່າລົດກໍມາຫຼາຍຄັນເດ້ ມາກໜ້າຫຼາຍຕາ ພີ່ນ້ອງປ້ອງປາຍສາມັກຄີກັນ ວັນເສົາວັນອາທິດ ແລ້ວພາກັນມາຫາກິນເຂົ້າຢູ່ນາ. ເອົາ ຊິພາພີ່ນ້ອງໄປເບິ່ງບັນຍາກາດນຳກັນ. ຖືວ່າຍັງບໍ່ແລ້ວທຸກຄົນ ເອົາລົງໄປເລັມ ເລັມກໍບໍ່ເບິດທຸກຄົນ ເພາະຂີ້ຕົມມັນຫຼາຍ. ປານີ້ຫຼາຍ ຫຼາຍແທ້ຫຼາຍວ່າທຸກຄົນ ແຕ່ບໍ່ຄ່ອຍໄດ້ລົງ ເພາະບໍ່ໄດ້ເອົາເຄື່ອງມາປ່ຽນນຳ ຊິໄດ້ເບິ່ງແຕ່ຢູ່ເທິງ. ສະບາຍດີ ສະບາຍດີທຸກຄົນ ສະບາຍດີພີ່ນ້ອງປ້ອງປາຍ. ມື້ນີ້ຢູ່ທົ່ງຢູ່ທ່າ ຢູ່ໄຮ່ຢູ່ນາ ແລ້ວໄຮ່ແລ້ວນາທຸກຄົນ ພາກັນມາກິນປາ. ໂອ້ ຫຼາຍຜູ້ຫຼາຍຄົນ ມ່ວນ. ແລ້ວໄຮ່ແລ້ວນາ ເບິ່ງປານີ້ທຸກຄົນ ຫຼາຍເດນີ້ ເຕັມກະປຸຍນີ້ ເຫັນບໍ່ນີ້? ເດແມ່ນໝົດເລີຍ. ປາຊິເປັນແບບປາທຳມະຊາດທຸກຄົນ. ປາຫຍັງວະ? ເອີ້ນຊື່ບໍ່ເປັນແຫຼະ ປາກະແຕບບໍ່ ປາຫຍັງ. ເບິ່ງນີ້ ນ້ອງສາວທຸກຄົນຢູ່ທີ່ບ້ານນາວາງ ອຸດົມສົມບູນ. ບັນຍາກາດຫາຍາກທຸກຄົນ ປີ້ງປາ ປາຄັນນາເລີຍ. ເປັນປີ້ງປາເຂັງທຸກຄົນ. ລົມ ບັນຍາກາດກະພໍດີ ລົມບ່ອຍໆ. ເປັນກຸ້ງເຕັ້ນທຸກຄົນ ກຸ້ງເຕັ້ນ ກຸ້ງສົດ ກຸ້ງສົດເນາະ ເອົາມາຈາກໜອງໃໝ່ໆ ເສຍອ້ວນຈັດໃຫ້ມື້ນີ້. ແຊບໆເດ້ອ້ວນເດ້. ບໍ່ຕ້ອງລ້າງເນາະ. ລ້າງແລ້ວບໍ່? ບໍ່ ໝາຍເຖິງມືຫັ້ນນະ. ບໍ່ ລ້າງແລ້ວ. ໂທ້ ຖືວ່າຫາຍາກທຸກຄົນ ຊິໄດ້ມາພົບກັນແບບນີ້. ທຳມະຊາດສົດໆເລີຍທຸກຄົນ. ນີ້ທີ່ບ້ານນາວາງ ປາກະຫຼາຍ ປາກະໃຫຍ່ ປາທຳມະຊາດອີກ. ເປັນປາທຸກຄົນ ມີແຕ່ປາແບບທຳມະຊາດ ປາຢູ່ໄຮ່ຢູ່ນາທຸກຄົນ. ຫຼັງຈາກກ່ຽວແລ້ວ ກ່ຽວເຂົ້າກ່ຽວນ້ຳ ກະຫາກິນປູກິນປາ ທົ່ງໄຮ່ທົ່ງນາຕາມທຳມະຊາດ ບ້ານນອກບ້ານນາ. ໂອ້ ລົມກະເຢັນໆ ຢູ່ນີ້ ລົມບ່ອຍໆນີ້. ປາຫຍັງ? ປາດຸກ. ວ້າ ໂຕ ສະແດງວ່າທາງນີ້ປາດຸກເບິດ. ໂຕນີ້ເດ ອັນນີ້ປາລວມເລີຍ ປາຄໍ່ປານັ້ນບໍ? ອໍ ທຸກຄົນ ສອງກະຖັງ. ອັນນີ້ກະແມ່ນບໍ? ແມ່ນເບິດເລີຍບໍນີ້? ປາຄໍ່ນີ້ກະທຳມະຊາດຄັກທຸກຄົນ. ລົມບ່ອຍໆ ນີ້ໆ ຄັນຍັງບໍ່ພໍໂຕໃດລະ ຂຽນຕື່ມໂລດນີ້. ອັນນີ້ບໍ່ແມ່ນສະເພາະເລີຍທຸກຄົນ. ໄປເລື້ອຍໆນີ້ ປາດຸກອັນນີ້ ເອົາປາດຸກປີ້ງກໍໄດ້. ປາເຂັງບໍ? ປາເບິດເລີຍນະ. ອັນນີ້ປາເຂັງບໍ? ທຸກຄົນ ເຕັມກະຖັງບັກໃຫຍ່ໜຶ່ງນີ້ ນີ້ເຫັນບໍ່? ຕາສະອອນທຸກຄົນ. ຖືວ່າລົງໄປເອົາແຕ່ວານນີ້ບໍ່ນີ້ ຫຼືມື້ເຊົ້ານີ້? ເຮັດໂຕ ໂອ້ ບໍ່? ແຕ່ວ່ານີ້ນະ ໂດຍ ລົມກໍພໍດີເລີຍເນາະ ລົມບ່ອຍໆ ກິນເຂົ້າຢູ່ນາ. ໂອ້ ຄັກໆໆໆ ທຸກຄົນຄັກ ມາເດີທຸກຄົນເດີ. ຍັງຢູ່ບໍ່? ຍັງຢູ່ບໍ່? ປາ ສາມກະຖັງເລີຍນະ ສາມກະຕ່າທຸກຄົນ. ຍັງລົງໄປເອົາຢູ່ນີ້ ມັນເປັນໜອງຊະ ຄືຂ້ອຍຜ່ານມາເມື່ອກີ້ທຸກຄົນ ແຕ່ລະນາ ແຕ່ລະນານີ້ຊິມີໜອງສະຢູ່ນາໃຜລາວ. ພໍແລ້ວກ່ຽວເຂົ້າກ່ຽວນ້ຳແຫຼະ ເຂົາເຈົ້າຊິພາກັນມາກິນປາ. ຄືຜ່ານມາເມື່ອກີ້ກໍຫຼາຍແຫຼະ ຫຼາຍນາຫຼາຍຖຽງທີ່ເຂົາກໍດູດປາຄືກັນທຸກຄົນ. ຖຽງນານ້ອຍທຸກຄົນເອີຍ ພາບບັນຍາກາດມ່ວນຊື່ນ ພີ່ນ້ອງປ້ອງປາຍຮ່ວມກັນກິນເຂົ້າສາມັກຄີ. ມາເດີທຸກຄົນ. ຊິຕຳຫຍັງອັນນີ້ນະ? ຕຳເຂົ້າປຸ້ນ ຕຳເຂົ້າປຸ້ນ. ໂອ້ ສີມືອີ່ແມ່ເອງເລີຍເນາະ. ໂທ້ ແຊບໆ ໂດຍ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍບໍ? ໃສ່ໜ້ອຍແຊບໜ້ອຍນີ້ໄດ໋. ຕຳນີ້ຖືວ່າ ຖ້າມັນເຫຼືອນີ້ຖືວ່າຕຳຫຼາຍເນາະ. ແມ່ນ. ຖ້າມັນໝົດນີ້ຖືວ່າຕຳໜ້ອຍ. ແມ່ນ. ບໍ່ໄດ້ແມ່ນວ່າມັນບໍ່ແຊບໄດ໋. ໂດຍ ເອົາ ມາທຸກຄົນ ມາ ມາ ກຳລັງຕຳ ຕຳເຂົ້າປຸ້ນ ຫຼາຍ ຫຼາຍຢ່າງເດ້ ອາຫານມື້ນີ້ ອາຫານບ້ານນອກຄອກນາເຮົາ ຖືວ່າ ຖ່າຍວິດີໂອໄປໂລດນະ. ເຮີ້ຍ ເອົາກະຊາບມາແລ້ວກະຖອກລົງແລ້ວກະຊາວເບິ່ງເລີຍ ໃຫ້ໄດ້ຊາບໜ້ອຍໄປນະ. ນີ້ ເຂົາກິນປີ້ງຫຍັງອັນນີ້? ປີ້ງໝູບໍ? ແຕ່ວ່າ ເອີ ເອົາມາແຕ່ວັດ ຍົກມືຂຶ້ນ ໂອເຄ ເອີຍ ເອົາປາ ເສຍອ້ວນຊິເອົາປາໂຕໃຫຍ່ທຸກຄົນ ປາຄໍນີ້ ຫາມາກະຕອກມາແດ່ ອ້ວນເອົາບໍ່ໄດ້. ປາດ ເບິ່ງປານະທຸກຄົນ ຜຸກພຽງແອວ ຖືວ່າເຕັມກະຖັງນີ້ເລີຍເດນີ້ ປາຄໍ ນີ້ປາ ຖືວ່າແຕ່ລະກະຖັງນີ້ ເກືອບເຕັມທຸກຖັງເລີຍນີ້. ປາຫຍັງອ້ວນນີ້? ເຂົາເອີ້ນປາຫຍັງ? ປາກະເດີດ ປາກະເດີບ ປາກະເດີດ ຫຼື ປາກະເດີດ? ປາກະເດີດ ປາກະເດີດ. ອໍ ປາກະແຕບ ແມ່ນໆ ຂ້ອຍກໍວ່າຢູ່ ຂ້ອຍກໍຄິດວ່າຂ້ອຍເອີ້ນຖືກບໍ່? ແມ່ນ ຖືກ. ອັນນີ້ເດ້ຊະ ອັນນີ້ປານ້ອຍນີ້ເນາະ. ແນວນັ້ນບໍ່? ໂຕໃຫຍ່ບໍ່ນີ້? ໂຕໃຫຍ່ໆ ຄົນ ເສຍອ້ວນຈັດໃຫ້ມື້ນີ້. ເບິ່ງດູອ້ວນ ຈັບເບິ່ງດູ. ເສຍອ້ວນຈັດໃຫ້ມື້ນີ້. ປາດ ເຈົ້າກໍອ້ວນສົມຊື່ນະອ້ວນເນາະ. ປາດ ພຸ້ນ ເຈົ້າເຮັດຫຍັງນີ້? ເມນູຫຍັງນະອ້ວນ? ເມນູຫຍັງ? ຄັນສົ້ມ ຮະ? ໂອ້ ອາຫານຍີ່ປຸ່ນ. ລົດໄຖປັ່ນ ຈັກດູດນ້ຳ ຖືວ່າດູດແຕ່ມື້ວານນີ້ ມື້ນີ້ຫາກະແຫ້ງ. ຖືວ່າໜອງບັກໃຫຍ່ໆ ທຸກຄົນ. ນີ້ເຂົາເອົາງ່າໄມ້ ເອົາ ຖືວ່າໃຫ້ປາຊົນອີກອັນໜຶ່ງ ອັນສອງກໍຄືກັນຄົນມາລັກມາຕຶກມາຫຍັງ. ໝູ່ທົ່ງນາມາທຸກຄົນ ລົດໃຫຍ່ມາ ພາກັນລົງທົ່ງນາເລີຍແຫຼະ ລົດຫ້າຫົກຄັນ. ບັນຍາກາດທົ່ງໄຮ່ທົ່ງນາ ໂອ້ ຄັກໆໆ ພີ່ນ້ອງ ຖືວ່າຫາໂອກາດຍາກ ກິນເຂົ້າສາມັກຄີ ນອນຮ່ວມກັນ ແລ້ວໄຮ່ແລ້ວນາ ກິນເຂົ້າຢູ່ໄຮ່ຢູ່ນາ ມາກິນເຂົ້າປ່າທຸກຄົນ ປິກນິກຢູ່ບ້ານນາວາງ. ໂອ້ ມາສາດງາມຫຼາຍ ອຸດົມສົມບູນ. ປາຄໍສົດໆ. ຢູ່ໄຮ່ຢູ່ນາເນາະ. ໂອ້ ຄັກໆໆ. ປົນກັນເນາະນີ້ນະ ມີທັງປາເຂັງ ທັງປາເຂັງ. ເຂົາແຍກບໍ່? ແຍກຖັງມັນນະ ທັງປາຄໍ່ ປາດຸກທຸກຄົນ. ນີ້ເບິ່ງນີ້ ປາດຸກ ປາດຸກນາ ປາດຸກນາເຮົາ ທຳມະຊາດລ້ວນໆເລີຍນີ້. ປີ້ງປາເຂັງ ໂອ້ ລົມກໍວອຍໆ. ຊາຊິມິປາຄໍ່ ຊາຊິມິ ຫຼືວ່າພາສາລາວເອີ້ນຂັນສົ້ມ ຂັນສົ້ມ. ຖ້າເກົາຫຼີເດ້ ແມ່ນຫຍັງເກາະ? ຊາຊິມິ ຊາຊິມິ. ໂອ້ ເກືອບແມ່ນວາຊາບິເນາະ. ປາຄໍ່ຂັນສົ້ມທຸກຄົນ. ກຳລັງທຸກຄົນ ມາເດີ ມາເດີ. ກຳລັງລົງມືດຽວທຸກຄົນ. ບັນຍາກາດທຸກຄົນ ລົມວອຍໆ ພີ່ນ້ອງ ກິນເຂົ້າຢູ່ໄຮ່ຢູ່ນາ ປິກນິກ ວັນເສົາວັນອາທິດ ຫາວັນພັກວັນຜ່ອນ ຫາເວລາຫາໂອກາດ ເຂົ້າ ປີ້ງປາທຸກຄົນ ມີປີ້ງ ມີຕົ້ມ ຕຳ ຕຳເຂົ້າປຸ້ນທຸກຄົນ. ແຈ່ວກໍແຈ່ວມະກອກເອງ. ຊີຮ້ອນໆນະ ໂອ້ໂຫ. ຫຼາຍທຸກຄົນ ປາຍັງຫຼາຍເລີຍນີ້ ແຕ່ວ່າເຮົາບໍ່ໄດ້ເອົາໝົດເນາະ ພໍ່ໃຫຍ່ເນາະ. ປະໄວ້ແນວໃດເກາະ? ປະມານຢູ່ນັ້ນນີ້ ພໍ່ໃຫຍ່ເວົ້ານີ້ ປະໃຫ້ມັນນັ້ນບໍ່ ໃຫ້ມັນອອກແມ່ແຜ່ລູກຕໍ່ ເປັ່ງນ້ຳເຂົ້າຄືນເນາະ. ກະເບິ່ງນີ້ ຄາດຄະເນເບິ່ງ ເຮົາຄາດຄະເນເບິ່ງນີ້ ມີລະຫວ່າງ 30 ປາຍໂລຢູ່. ໂອ້ ໂດຍ ຍັງຫຼາຍເນາະ ຖືວ່າຍັງຫຼາຍ ພວກທຸກຄົນເຫັນບໍ່? ຢູ່ໃນຕົມ ຍັງ ຢູ່ໃນ ເພາະມັນເປັນຕົມ ເຂົາລົງມາກິນຢູ່ພຽງຫົວເຂົ່າພຸ້ນເນາະ ຕົມເລິກນີ້ ຕົວປາຍັງຫຼາຍທຸກຄົນ. ເອົາຂຶ້ນໄປນະ ປ້າ ສອງກະຖັງແມ່ນບໍ່? ກະຖັງຂຽວໆຫັ້ນນະ ແລ້ວກໍກະຊາມອີກ ມັນກະປຸຍອີກ ໂຕໝໍ້ຍົມຫັ້ນທຸກຄົນ ຖືວ່າຫຼາຍ ປາຫຼາຍ ປາທຳມະຊາດ ປາໄຮ່ປານາເຮົາທຸກຄົນ. ມີປາດຸກ ປາຄໍ່ ປາຂາວ ປາເຂັງ ແຕ່ຕາໜຶ່ງນີ້ມີແຕ່ປາເຂັງ ແຕ່ບ່ອນຕັ້ງປາ ປາຫາແຈນະ. ຄັກໆໆ ທຸກຄົນ ອີ່ພໍ່ອີ່ແມ່ ແລ້ວໄຮ່ແລ້ວນາເນາະ ເຕັມທີ່ເນາະ ມື້ນີ້ເນາະ ພໍ່ຄຳສິງ. ມາທຸກປີບໍ່? ຮະ ມາທຸກປີບໍ່? ຫາກໍມາບໍ່? ດົນໆໄດ້ມາບໍ່ນີ້? ມາຢູ່ເລື້ອຍຢູ່ ໂດຍ ບໍ່ໄດ້ມາໜອງ. ໂອ້ ມີແຕ່ໄປບຸນໄປທານແບບນີ້ບໍ່? ກາຍໄປກາຍມາເນາະ. ທຳມະຊາດ ທຳມະຊາດ ມາ ມີແຕ່ມາເຮືອນນະ ບໍ່ໄດ້ມາ. ທຸກຄົນ ປາຫຍັງກໍອ້ວນ? ຊາຊິມິປາຄໍ່ ຊາຊິມິປາຄໍ່. ປາຄໍ່ເຮັດຫຍັງເກາະ? ປາຄໍ່ຂັນສົ້ມ ປາຄໍ່ຂັນສົ້ມ. ດຽວກິນ ກິນ ໃຫ້ພີ່ນ້ອງເພິ່ນເບິ່ງດູນີ້ນະ. ໃສ່ໝາກເຜັດ ໝາກເຜັດ ຮະ ໝາກເຜັດນຳຕິ. ໂອ້ ຄົນປີ້ງປາດຸກ ຖືວ່ານີ້ນະ ກິນຊິເບິດແລ້ວເດ້ທຸກຄົນ ມາຖ່າຍນຳຫຼັງ. ອາຫານ ມີຕຳ ມີຫຼາຍຢ່າງ ທີ່ບໍ່ຄາດຄິດທຸກຄົນ ຝົນຕົກ ກຳລັງກິນເຂົ້າແຊບໆ ຝົນມາທຸກຄົນ ພາກັນກາງຜ້າຢາງ. ແມ່ເຖົ້າຊິໄດ້ອາບນ້ຳຢູ່ບໍ່ມື້ນີ້ເນາະ? ເພື່ອຊິມ້ຽນອັນນີ້ແລ້ວ ໂອ້ ປ້າ ເອົາ ຖືວ່າຕອນນີ້ເຮົາກໍກຳລັງຊິພາກັນກັບທຸກຄົນ ຖືວ່າກິນປາຝົນໄລ່ທຸກຄົນ. ປ້າ ມືດຝົນ ຝົນຕົກເລີຍ ຊິພາກັນກັບ. ຂໍຂອບໃຈທຸກຄົນເດີທີ່ເຂົ້າມາຮັບຊົມແຕ່ຕົ້ນຈົນຈົບ. ຂອບໃຈຫຼາຍໆ. ຝາກທຸກຄົນກົດໄລກົດແຊເພື່ອເປັນກຳລັງໃຈໃຫ້ບ່າວຢູ່ແດ່ເດີທຸກຄົນ. ມັນໄຫຼໄປແລ້ວມັນກໍກືນ.